ສະບາຍດີ ສະບາຍດີພີ່ນ້ອງເນາະ ມາຕິດຕາມກັນ ມາຕິດຕາມກັນ. ມື້ນີ້ມາຕິດຕັ້ງພີ່ນ້ອງ ກຳປັ່ນນ້ຳ ເພື່ອເອົານ້ຳຂຶ້ນໄປໃສ່ໄຮ່ໃສ່ສວນພີ່ນ້ອງ. ເປັນພູມປັນຍາຊາວບ້ານເນາະພີ່ນ້ອງເນາະ ມາເຮັດເພື່ອເອົານ້ຳຂຶ້ນໄປໃສ່ສວນພີ່ນ້ອງເນາະ. ພວກເຮົາຢູ່ເທິງຜາພີ່ນ້ອງ ນີ້ ອັນນີ້ເພິ່ນວ່າ ທີ່ວ່າທຳລາຍສິ່ງແວດລ້ອມກໍແມ່ນພີ່ນ້ອງ ຂາດທຳມະຊາດເນາະ ແຕ່ວ່າມັນກໍເບິ່ງສວຍງາມຢູ່ພີ່ນ້ອງ. ມີສາມທາງລົງມານ້ຳເນາະ ເພາະວ່າມັນຄວນຈະເປັນພີ່ນ້ອງ ເຮົາກໍເລີຍມາເຮັດກຳປັ່ນນ້ຳໃສ່ພີ່ນ້ອງ ບ່ອນໜຶ່ງນະ ເພາະທາງ ຈົກເອົານັອດຢູ່ໃນຫັ້ນ ມີນັອດຢູ່ໃນ ເອີ ເອົາລະ ຈັກສອງສາມອັນພຸ້ນເດ້. ອັນນີ້ເປັນສອງແອແວເດີພີ່ນ້ອງເດີ ປ້ຳຕົວດຽວ ແຕ່ວ່າເປັນສອງແອແວພີ່ນ້ອງ. ເອົາມາໃຫ້ເບິ່ງເພື່ອເປັນແນວທາງພີ່ນ້ອງ. ສອງແອແວໝາຍຄວາມວ່າຈະເອົາຂຶ້ນສອງຈຸດເນາະ ເອົາຂຶ້ນສອງບ່ອນ. ສາມອັນຫວາ? ເອີ ບາດນີ້ເຮົາຊິພະຍາຍາມ ເອີ ຫັນຕົວນີ້ກ່ອນ ແອແວນ້ອຍນີ້ ເອີ ຫັນແໜ້ນໆໂລດ. ເອົານັອດມາໃສ່ ນີ້ໆ ນັອດນ້ອຍນີ້ ຕົວນ້ອຍຍາວຫັ້ນ ຕົວນັ້ນ ເອີ ເລືອກຊອກນັອດ ເອີ ຄ່ອຍໆຕີເຂົ້າ. ໄດ້ບໍ່? ແກ້ຂໍ້ ມັນຄັນເຫຼັກເດີ.